ໜ່ວຍເຊົາໜຸ່ມຮາກຖານສະຫະພັນນັກຮົບເກົ້າແຂວງ ແມ່ນອົງການຈັດຕັ້ງມະຫາຊົນໜຶ່ງ ມີພາລະບົດບາດເຕົ້າໂຮມຄວາມສາມັກຄີບັນດາສະມາຊິກຊາວໜຸ່ມພາຍໃນຫ້ອງການສະຫະພັນນັກຮົບເກົ້າແຂວງ ເຮັດໜ້າທີ່ເປັນເສນາທິການໃຫ້ກັບຄະນະປະທານ, ພະນັກງານນຳພາຄຸ້ມຄອງ ທັງເປັນເຈົ້າການວຽກງານຂະບວນການໄດ້ເປັນຢ່າງດີ, ປະກອບມີສະມາຊິກເກົ້າສະຫາຍ, ຍິງສາມສະຫາຍ. ໃນໜຶ່ງປີຜ່ານມາ, ການຈັດຕັ້ງປະຕິບັດຂໍ້ແຂ່ງຂັນຊີປຸກຂອງຄະນະຊາວໜຸ່ມປະຊາຊົນປະຕິວັດລາວ ແມ່ນການຫັນເຂົ້າສູ່ວຽກງານຕົວຈິງ, ກໍຄືວຽກງານວິຊາສະເພາະຂອງສະມາຊິກຊາວໜຸ່ມແຕ່ລະສະຫາຍໃຫ້ສຳເລັດຕາມຄາດໝາຍທີ່ວາງໄວ້, ໂດຍອີງໃສ່ບົດສະຫຼຸບການຈັດຕັ້ງປະຕິບັດຂໍ້ແຂ່ງຂັນຊີປຸກປະຈຳປີ 2024 ໜ່ວຍຊາວໜຸ່ມຮາກຖານສະຫະພັນນັກຮົບເກົ້າແຂວງ ເຖິງຈະເຮັດໄດ້ດີປານໃດກໍຕາມ, ຜ່ານມາການເສີມຂະຫຍາຍບົດບາດສິດ ແລະ ໜ້າທີ່ຂອງຕົນເຂົ້າໃນຂໍ້ແຂ່ງຂັນຊີປຸກ ຍັງບໍ່ທັນກວ້າງຂວາງ, ການເຮັດວຽກຂະບວນການແມ່ນມີໜ້ອຍ ແລະ ຂາດງົບປະມານ. ແຕ່ແນວໃດກໍຕາມ, ຄະນະຊາວໜຸ່ມໜ່ວຍຮາກຖານສະຫະພັນນັກຮົບເກົ້າແຂວງ ໄດ້ສຸມໃສ່ເຮັດວຽກງານສຶກສາອົບຮົມການເມືອງທຸລະກິດໃຫ້ສະມາຊິກຊາວໜຸ່ມ, ເຮັດໃຫ້ເຂົາເຈົ້າມີນ້ຳໃຈຮັກຊາດ, ຮັກລະບອບໃໝ່, ມີຄຸນສົມບັດສິນທຳປະຕິວັດ, ເຊື່ອໝັ້ນຢ່າງຕາຍໃຈຕໍ່ການນຳພາຂອງພັກ ແລະ ລັດ, ໄດ້ຈັດຕັ້ງ ແລະ ເຂົ້າຮ່ວມເຊື່ອມຊຶມບັນດານິຕິກຳຕ່າງໆຂອງຂັ້ນເທິງ, ເຂົ້າຮ່ວມຮັບຟັງປາຖະກະຖາໃນວັນສຳຄັນຂອງພັກຂອງຊາດ, ເຂົ້າຮ່ວມວັນດຳເນີນຊີວິດພັກປະຈຳເດືອນ, ເຂົ້າຮ່ວມພິທີສະເຫຼີມສະຫຼອງວັນສຳຄັນຕ່າງໆ, ລວມມີ 29 ຄັ້ງ, ມີ 191 ເທື່ອຄົນ, ຍິງ 55 ເທື່ອຄົນ, ໄດ້ອອກແຮງງານລວມ ແລະ ເຂົ້າຮ່ວມກິດຈະກຳຕ່າງໆຂອງໜ່ວຍ ແລະ ຂັ້ນແຂວງໄດ້ 21 ຄັ້ງ, ມີ 143 ເທື່ອຄົນ, ໄດ້ຊຸກຍູ້ສະມາຊິກຊາວໜຸ່ມຊອກຮູ້ຮ່ຳຮຽນດ້ວຍຕົນເອງນຳໝູ່ຄະນະ ແລະ ສື່ຕ່າງໆບໍ່ໄດ້ຂາດ, ໄດ້ຖອດຖອນບົດຮຽນນຳໝູ່ຄະນະ ແລະ ເພື່ອນຮ່ວມງານປະຈຳເດືອນ, ເອົາໃຈໃສ່ດຳເນີນຊີວິດການເມືອງ, ຖືເອົາການຕຳໜິກໍ່ສ້າງຊ່ວຍເຫຼືອເຊິ່ງກັນແລະກັນເປັນບ່ອນອີງໃຫ້ແກ່ຄວາມກ້າວໜ້າຂອງຕົນ, ພ້ອມທັງເສຍເງິນສະຕິບໍ່ໄດ້ຂາດ, ໄດ້ປຸກລະດົມສະມາຊິກພາຍໃນໜ່ວຍຕ້ອງມີຄວາມຊື່ສັດບໍລິສຸດຕໍ່ໜ້າທີ່ວຽກງານ, ມີຄວາມດຸໝັ່ນຂະຫຍັນພຽນໃນການອອກແຮງເພີ່ມພູນຜະລິດຜົນ ເພື່ອເປັນອາຊີບເສີມນອກວົງການໃຫ້ແກ່ຕົນເອງ, ສາມາດເກີດມີຄອບຄົວເຮັດການປູກຝັງ ແລະ ລ້ຽງສັດ 17 ຄອບຄົວ, ຄ້າຂາຍແປດຄອບຄົວ, ມີໝູ, ແບ້, ເປັດ ແລະ ໄກ່ 230 ກວ່າໂຕ, ສາມາດສ້າງລາຍຮັບເຂົ້າຄັງໜ່ວຍໄດ້ 1 ລ້ານກວ່າກີບ, ສາມາດຕີລາຄາບຸກແຕ່ລະດ້ານ 95 ສ່ວນຮ້ອຍຂຶ້ນໄປ. ສະຫາຍພັນໂທ ກິມາຍ ພຸດທະວົງ ເລຂາຊາວໜຸ່ມໜ່ວຍຮາກຖານສະຫະພັນນັກຮົບເກົ້າແຂວງ ໄດ້ກ່າວວ່າ, ສ່ວນທິດທາງຕໍ່ໜ້າຈະສືບຕໍ່ຍົກສູງສຶກສາອົບຮົມຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດໃຫ້ແກ່ສະມາຊິກຊາວໜຸ່ມໃຫ້ດີກວ່າເກົ່າ, ຈະເພີ່ມທະວີການຈັດຕັ້ງຜັນຂະຫຍາຍແນວທາງນະໂຍບາຍຂອງພັກໃນແຕ່ລະໄລຍະ ແລະ ຫັນເຂົ້າສູ່ວຽກງານຕົວຈິງ, ພ້ອມການຈັດຕັ້ງນຳພາສ້າງຂະບວນການຕາມຂໍ້ແຂ່ງຂັນຊີບຸກ ຕິດພັນກັບການແຂ່ງຂັນຮັກຊາດ ແລະ ພັດທະນາໃຫ້ເປັນຂະບວນການຟົດຟື້ນ, ຈະເພີ່ມທະວີຊີ້ນຳນຳພາສະມາຊິກຊາວໜຸ່ມໃນຄວາມຮັບຜິດຊອບຂອງຕົນໃຫ້ເຄື່ອນໄຫວຕາມພາລະບົດບາດ ແລະ ມີຄຸນນະພາບສູງຂຶ້ນກວ່າເກົ່າ. ໃນໄລຍະຜ່ານມາ, ຄະນະໜ່ວຍຊາວໜຸ່ມຮາກຖານສະຫະພັນນັກຮົບເກົ້າແຂວງບໍລິຄຳໄຊ ໄດ້ສຸມໃສ່ເຮັດວຽກງານສຶກສາອົບຮົມການເມືອງແນວຄິດໃຫ້ສະມາຊິກຊາວໜຸ່ມ, ເຮັດໃຫ້ເຂົາເຈົ້າມີນ້ຳໃຈຮັກຊາດ, ຮັກລະບອບໃໝ່, ມີຄຸນສົມບັດສິນທຳປະຕິວັດ, ເຊື່ອໝັ້ນຢ່າງຕາຍໃຈຕໍ່ການນຳພາຂອງພັກລັດ. ໄດ້ຈັດຕັ້ງ ແລະ ເຂົ້າຮ່ວມເຊື່ອມຊຶມບັນດານິຕິກຳຕ່າງໆຂອງຂັ້ນເທິງ, ເຂົ້າຮ່ວມຮັບຟັງປາຖະກະຖາໃນວັນສຳຄັນຕ່າງໆຂອງພັກຂອງຊາດ, ເຂົ້າຮ່ວມບັດດຳເນີນຊີວິດພັກປະຈຳເດືອນ ແລະ ເຂົ້າຮ່ວມພິທີສະເຫຼີມສະຫຼອງວັນສຳຄັນຕ່າງໆ, ລວມມີ 29 ຄັ້ງ, ມີ 191 ເທື່ອຄົນ, ຍິງ 55 ເທື່ອຄົນ. ໄດ້ອອກແຮງງານລວມ ແລະ ເຂົ້າຮ່ວມກິດຈະກຳຕ່າງໆຂອງໜ່ວຍ ແລະ ຂອງຂັ້ນແຂວງ ໄດ້ 21 ຄັ້ງ, ມີ 143 ເທື່ອຄົນ. ໄດ້ຊຸກຍູ້ສະມາຊິກຊາວໜຸ່ມຊອກຮູ້ຮ່ຳຮຽນດ້ວຍຕົນເອງນຳໝູ່ຄະນະ ແລະ ສື່ຕ່າງໆບໍ່ໄດ້ຂາດ. ໄດ້ຖອດຖອນບົດຮຽນນຳໝູ່ຄະນະ ແລະ ເພື່ອນຮ່ວມງານເປັນປະຈຳ. ເອົາໃຈໃສ່ດຳເນີນຊີວິດການເມືອງ, ຖືເອົາການຕຳໜິກໍ່ສ້າງຊ່ວຍເຫຼືອເຊິ່ງກັນແລະກັນ ເປັນບ່ອນອີງໃຫ້ແກ່ຄວາມກ້າວໜ້າຂອງຕົນ, ພ້ອມທັງເສຍເງິນສະຕິບໍ່ໄດ້ຂາດ. ໄດ້ປຸກລະດົມສະມາຊິກພາຍໃນໜ່ວຍຕ້ອງມີຄວາມຊື່ສັດບໍລິສຸດ ຕໍ່ໜ້າທີ່ວຽກງານ, ມີຄວາມດຸໝັ່ນຂະຫຍັນພຽນໃນການອອກແຮງງານເພີ່ມພູນຜະລິດຜົນ ເພື່ອເປັນອາຊີບເສີມນອກໂມງລາຊະການໃຫ້ແກ່ຕົນເອງ ແລະ ຄອບຄົວ, ສາມາດເກີດມີຄອບຄົວເຮັດການປູກຝັງ ແລະ ລ້ຽງສັດ 17 ຄອບຄົວ, ຄ້າຂາຍ ແປດຄອບຄົວ, ມີໝູ, ແບ້, ເປັດ ແລະ ໄກ່ 230 ກວ່າໂຕ, ສາມາດສ້າງລາຍຮັບເຂົ້າຄັງລວມໄດ້ 1 ລ້ານກວ່າກີບ ແລະ ສາມາດຕີລາຄາບຸກແຕ່ລະດ້ານໄດ້ 95% ຂຶ້ນໄປ.